ສະບາຍດີທຸກຄົນ, ມື້ນີ້ເຮົາມາພົບກັບອາຕີຄົນເດີມ ເພີ່ມເຕີມເຂົ້າປ່າອີກເນາະ. ມື້ນີ້ເຮົາຊິມາຫາໜໍ່ໄມ້ກັນເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຮົາກໍມາສາມຄົນນີ້ແຫຼະ ເກົ່າເລີຍ. ມື້ນີ້ເຮົາຂຶ້ນພູສະເຫຼົາມື້ນີ້. ບັດນີ້ບັນຍາກາດເນາະ ຢູ່ພູເຮົາກະແດດ ຊິແດດແລ ຫົວຊິແຕກແລ້ວບັດນີ້ເນາະ. ບັນຍາກາດກະແດດປ່ຽງໆແລ້ວ. ເຫັນອີກແລ້ວ ເຫັນອີກແລ້ວ ໜໍ່ບັກໃຫຍ່ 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 ໜໍ່ບັກໃຫຍ່ພີ່ນ້ອງ ຫຼາຍໜໍ່. ມາຢືນຢູ່ພີ້ຕິ ແມ່ເຫັນຫຼາຍໜໍ່ຢູ່. ເຫັນບໍ່ພີ່ນ້ອງ? ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ເນາະ ໃຫຍ່ຢູ່. ເອົ້າ ຍັງອີກເນາະ ຍັງອີກໜໍ່. ນີ້ໃຫຍ່ ໜໍ່ນີ້ໃຫຍ່ເນາະ. ວ້າວ ສຽງຫັກພີ່ນ້ອງ ສຽງຫັກໜໍ່ໄມ້. ເຫັນອີກແລ້ວພີ່ນ້ອງ ເຫັນອີກແລ້ວກໍນີ້ ເຫັນອີກແລ້ວ ເຫັນອີກແລ້ວກໍໜຶ່ງນີ້ ເຫັນອີກແລ້ວ. ໂອ້ຍ ສຽງຫັກ. ໂອ້ຍ ຫັກອີກກ່ອນ. ໂອ້ຍ ເກັ່ງເວີຍ ບັກນ້ອຍໆ ເກັ່ງເວີຍ ໄມ່ເສຍແຮງທີ່ເຮົາຂຶ້ນມາ. ໂອ້ຍ ໄປຕໍ່ອີກເນາະ. ໂອເຄ. ເອົ້າ ມັດ ໂອ້ ມັນນອກໜ້າອັນນີ້. ເຫັນໜໍ່ໄມ້ອີກແລ້ວ. ໝານຢູ່ເດ້ ໄປຕໍ່. ໄດ້ຫຼາຍບໍ່? ໂອ້ ໄດ້ໜ້ອຍໜຶ່ງ ມີແຕ່ໜ້ອຍໆ. ແມ່ ຂ້ອຍຫັກ ຂ້ອຍຫັກ ເອົາແມ່. ແຕ່ຂີ້ຕົວໃຫຍ່ມັນຫ່ຽວເບິ່ງໜຶ່ງ. ເຮີ້ຍ ມີຈັກໜໍ່ຢູ່? ຫຼາຍໜໍ່ບໍ່? ສ່ຳນີ້ກໍເອົາເນາະ. ມີຫຍັງເດ? ບໍ່ ໜໍ່ນີ້ກໍເປັນຈັ່ງຊີ້. ຖືແດ່ຕິ. ໂອ້ຍ ເປັນຈັ່ງໃດ? ເມື່ອຍ. ເອື້ອຍມື່ນເດີ. ອັນນີ້ໃສ່ຖົງແດ່ໄດ້ບໍ່? ບໍ່ໄຫວກໍເດີ ບໍ່ໄຫວກໍແມ່. ເປັນໃດ ເປັນໃດຄືບໍ່ໄຫວ? ເມື່ອ ເຖິງເມື່ອລະ. ບັນຍາກາດ.